າຍແຮ່ ສົງໄສຫາກໍອອກເມືອກີ້ນີ້ ອັນນີ້ເນາະ. ອັນນີ້ຢ່າງລະສາມ ພີ່ນ້ອງ ຢ່າງລະສາມເມັດກ້ອນ. ທາງນ້ອງສອນເຮົາໄດ້ສະ ເປັນໄດ້ທາງຕົ້ນໄມ້ເຮົາລະ? ມື້ອື່ນລາວວ່າຕັດ. ມື້ອື່ນບໍ່? ໂດຍ. ມື້ນີ້ຍັງບໍ່ໄດ້. ມື້ນີ້ພີ່ນ້ອງ ຫ້ອງນ້ຳບັດຊິຫັນຂຶ້ນໄປພີ້ເນາະ. ໂດຍ. ດຽວນີ້ພັງທໍ່ພັງພຸ້ນຊະ ກະດີຄືກັນແຫຼະ ມາຢູ່ນີ້ກະມັນກະຫ່າງຈາກເຮືອນຫຼາຍ. ປາໂທ້ ພີ່ນ້ອງເອີຍ ມາແລ້ວ ຮຽບຮ້ອຍແລ້ວ ຊາຍແຮ່ ສົງໄສຫາກໍອອກເມືອກີ້ນີ້ ອັນນີ້ເນາະ. ອັນນີ້ຢ່າງລະສາມ ພີ່ນ້ອງ ຢ່າງລະສາມເມັດກ້ອນ ອັນນີ້ເນາະ. ລາຄານີ້ກໍ ຊາຍນີ້ 350,000 ກີບ. ແຮ່ນີ້ຊິແພງກວ່າພີ່ນ້ອງເນາະ ແຮ່ນີ້ ກໍເຄິ່ງເທົ່າໂຕເລີຍ 650,000 ກີບ. ໜັກພີ່ນ້ອງເນາະ. ຊາຍນີ້ໃຊ້ຊາຍແບບອັນນີ້ເລີຍພີ່ນ້ອງເອີຍ ເວລາໂບກເວລາຫຍັງຈົບທີດຽວເລີຍ. ເພາະວ່າກ່ອນໜ້ານີ້ຄືເຂດຂອງທາງອາເຈືອງນີ້ ເຮົາມີປະສົບການແລ້ວພີ່ນ້ອງເອີຍ. ເພິ່ນເອົາຊາຍອັນເທພື້ນມາໃຫ້ໂລດ ໂອ້ຍ ເຈັບເລີຍ ຕອນນັ້ນໄດ້ສັ່ງລອບສອງລອບ ເພື່ອຊິແລ້ວຫ້ອງນ້ຳ. ອັນນີ້ຄະແນບາດນີ້ ພໍພີ່ນ້ອງເນາະ ທັງຫ້ອງນ້ຳຫ້ອງໃນ ເຫຼືອເທຂອບເທຫຍັງ. ມາຕິດຕາມມາເບິ່ງນຳກັນບາດນີ້ເນາະ. ຄລິບນີ້ກະ ດຽວມາໃຫ້ທາງນ້ອງອອນເນາະ ຝາກຂອບມົກຂອບໃຈທາງຜູ້ໃຫຍ່ໃຈບຸນເນາະພີ່ນ້ອງເນາະ ຫຼືວ່າທາງແມ່ໃຈດີ. ເອົາເນາະ ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ເພີ່ມເຕີມແດ່ກະນີ້ແຫຼະພີ່ນ້ອງເນາະ ເສົາເປັນທໍ່ ທໍ່ນີ້ກະສັ່ງມາສາມພີ່ນ້ອງເອີຍເນາະ. ສາມທໍ່ພໍພີ່ນ້ອງເອີຍ. ຖ້າຊິເອົາສີ່ກະນີ້ແຫຼະພີ່ນ້ອງເອີຍ ງົບເຮົານີ້ແຫຼະເນາະ. ເອົາສີ່ກະໄດ້ພີ່ນ້ອງ ຂຶ້ນຢູ່ກັບງົບ. ແຕ່ວ່າເອົາສາມນີ້ກະໂອເຄແລ້ວພີ່ນ້ອງເນາະ. ມັນກະສູງແມັດ 50 ປຸ້ມ ມັກເລິກໃຫຍ່ຢູ່ເນາະ. ເອົາ ແລ້ວກະເລື່ອງທາງນີ້ນຳເນາະ. ອັນໃດພີ່ນ້ອງເອີຍ ທັງກົງໄມ້ເຮົານີ້ແຫຼະເນາະ ຕົ້ນຂາມ. ດຽວຊິຖາມທາງນ້ອງສອນກ່ອນເນາະ. ແຕ່ວ່າງົບນີ້ ອັນນີ້ແລ້ວພີ່ນ້ອງເອີຍ ງົບເບິດແລ້ວບັດນີ້ພີ່ນ້ອງເອີຍເນາະ. ຄັນວ່າມັນບໍ່ນັ້ນກໍມີແຕ່ວ່າດຽວບໍ່ເຊີງຊິຈ່າຍໃຫ້ທາງຊ່າງເພິ່ນກໍໄດ້ເນາະ. ດຽວຖາມທາງນ້ອງສອນກ່ອນວ່າຊິ ນີ້ແຫຼະພີ່ນ້ອງ ຈຳເປັນຕ້ອງຕັດເອົາຫັ້ນແຫຼະເນາະ. ມັນບໍ່ຕັດກໍບໍ່ໄດ້ ໃຫ້ເຂົາເຈົ້າຄ່ອຍຕອນໆອອກໄປ. ກະຫຼາຍຄູ່ຫຼາຍຄົນພີ່ນ້ອງວ່າ ໂອ້ຍ ເຮັດຕໍ່ຫ້ອງຄົວໃຫ້ລາວເລີຍຊະພີ່ນ້ອງເອີຍ. ກະອັນນີ້ທາງບໍ່ຊຽງກໍຢາກເຮັດໃຫ້ລາວຢູ່ພີ່ນ້ອງເອີຍ ແຕ່ວ່າເຮົາເວົ້າເລື່ອງງົບເນາະ. ແຕ່ງົບນີ້ຫ້ອງນ້ຳນີ້ກໍຍັງບໍ່ພໍນີ້ພີ່ນ້ອງເອີຍ. ຕອນນີ້ກໍໄດ້ແຕ່ຊ່ຳທີ່ບໍ່ຊຽງແຈ້ງໄປນີ້ແຫຼະພີ່ນ້ອງເນາະ. ຖ້າວ່າມີມາເພີ່ມກໍຈະຊື້ສັ່ງມາເລື້ອຍໆເນາະ. ນີ້ແຫຼະພີ່ນ້ອງ ອັນນີ້ກໍເບິດໄປ 6,800,000 ປາຍ 6,875,000 ກີບເນາະ. ງົບເບິດພໍດີເລີຍ. ມາເລີຍເນາະ ທາງນ້ອງອອນພຸ້ນ ນີ້ໄດ໋ເນາະ. ຮົ້ວນີ້ບໍ່ໄດ້ແຈ້ງບອກລ່ວງໜ້າເລີຍໄດ໋ ອ້າຍບອກເຂົາເຈົ້າຮື້ເລີຍ ຮົ້ວນີ້. ບັດແລ້ວແລ້ວຈັ່ງເຮັດເດີ. ບັດແລ້ວວຽກແລ້ວງານແລ້ວຈັ່ງຮື້ໄປປິດໄວ້. ແຮ່ຊາຍນີ້ບໍ່ຊຽງຊື້ມາ ລົດປ້າໄວ້ນີ້ຢູ່ພີ່ນ້ອງ ມີແຕ່ເອົາໄວ້ນີ້ແຫຼະ ໃສ່ສົມທົບນຳກັນເນາະ. ເຫຼືອແຕ່ເສົາບັດນີ້ພີ່ນ້ອງເອີຍ ເຫຼືອແຕ່ເສົາສີ່ຕົ້ນພຸ້ນແຫຼະເນາະ. ເລື່ອງຂຸດຫຼຸມຫ້ອງນ້ຳນີ້ກະຈັ່ງວ່າເດີນີ້ພີ່ນ້ອງເອີຍ. ເປັນໄປໄດ້ກໍວ່າພີ່ນ້ອງວ່າຢາກໃຫ້ທາງນ້ອງສອນວ່າຕ່າງຄົນຕ່າງຊ່ອຍກັນ ແຕ່ວ່າຫາກຈັ່ງວ່າກັນພີ່ນ້ອງ. ຖາມທາງນ້ອງເພິ່ນກ່ອນ ທາງນ້ອງເພິ່ນມີວຽກມີງານ ວ່າຂຸດອັນນີ້ກໍຄືວ່າແຫຼະພີ່ນ້ອງເນາະ ແມັດ 50 ເນາະ. ເອົາ ຈະວ່າຈັ່ງຄຸຍນຳກັນເນາະພີ່ນ້ອງເນາະ. ໃຫ້ນ້ອງເພິ່ນຈັບກ້ອງໃຫ້ຢູ່. ດຽວມາຖາມທາງນ້ອງສອນກ່ອນ. ມາຕິດໄດ້ລະ ວ່າມັນຊິຄ່ຳມືດອີກຄືເກົ່າຄືເດີມມາແລ້ວພີ່ນ້ອງເນາະ. ສະບາຍດີ ສະບາຍດີ. ໂອ້ຍເນາະ ຕອນນັ້ນອ້າຍມາສົ່ງອັນນີ້ລົດ ຫາເຈົ້າຢູ່ເຮືອນບໍ່ເຫັນລັອກກຸນແຈ ໄປທາງໃດນີ້ວະ? ອ່ະ ນີ້ໄມ້ກ່ອນ. ອັນວ່າແຮ່ນີ້ເຂົາເຈົ້າເອົາມາແຕ່ເຫິງນະບໍ່ ສາວນ້ອງນີ້? ເມື່ອກີ້ນີ້ເດ້. ມາກີ້ນີ້ບໍ່? ໂດຍ. ອັນເອົາໄວ້ຫັ້ນກໍໄດ້ຢູ່ມັ້ງເນາະ. ໂດຍ ໄດ້ຂໍແລ້ວນຳລະ. ອໍ ເຈົ້າບອກເພິ່ນນະບໍ່? ໂດຍ. ເພາະວ່າອ້າຍມາແລ້ວບໍ່ທັນ ຄິດວ່າເຂົາເຈົ້າວ່າຊິຝາກສົ່ງມື້ອື່ນ. ໂດຍ. ກໍເລີຍອັນວ່າ ນັ້ນແຫຼະພີ່ນ້ອງເອີຍ. ໂດຍ ເອົາເນາະ ທາງນ້ອງອອນ ຄັນເຂົ້າມາໃນພີ້ກໍວ່າຢາກເທພີ້ແລ້ວ ແຕ່ວ່າມັນຕິດກົກອັນນັ້ນເນາະ. ໂດຍ. ກໍຢ່າລະ ເອົາ ຍູ້ເອົາເນາະ. ໂດຍ. ໃສ່ລໍ້ຫັ້ນແຫຼະ. ໂອ້ຍເນາະ ຮົ້ວໂຕນີ້ນີ້ ອ້າຍບອກໃຫ້ທາງນ້ອງໆເພິ່ນຮື້ອອກເລີຍ ດຽວຈັ່ງເຮັດໃໝ່ເດີ. ໂດຍ. ແລ້ວວຽກແລ້ວຈັ່ງເຮັດໃໝ່ ມັນເຮັດງ່າຍຢູ່ດອກໂຕນີ້ນະ. ນັ້ນແຫຼະ ຮຽບຮ້ອຍບໍ່ວຽກງານ? ຮຽບຮ້ອຍ. ຍັງແຕ່ທາປູກ ຂຸດກໍໃສ່ປຸຍແລ້ວ ຍັງແຕ່ລາວຖ້າຝົນຕົກລາວປູກ. ທາງນ້ອງສອນເຮົາໄດ້ສັບເປັນໄດ້ທາງຕົ້ນໄມ້ເຮົາລະ? ມື້ອື່ນລາວວ່າຕັດ. ມື້ອື່ນບໍ່? ໂດຍ. ມື້ນີ້ຍັງບໍ່ໄດ້. ລາວເມື່ອຍແດ່ ລາວຂຶ້ນພູ. ອັນນ່າ ຕັດນີ້ຕັດອອກເບິດໄດ໋ເນາະ. ຕັດອອກໝົດ. ແຕ່ວ່າ ແບບຕັດຕ້ອງກິ່ງຂ້າງນີ້ແຫຼະ ກິ່ງຂ້າງນັ້ນປະກ່ອນເດ້ ຢ້ານມັນຖືກຫຼັງຄາເຮືອນເດ້ ຢ້ານມັນລົ້ມຢູ່ພີ້ເດ້ ໃຫ້ເຂົາຍູ້ ແມ່ນໆ ໄປພຸ້ນເດ້ ແບບມັດເຊືອກ. ແຄ່ວ່າເຮົາຕອນເບິດຫັ້ນແຫຼະເນາະ. ໂດຍ. ເຮົາຕອນເຄິ່ງລົງເບິ່ງແລ້ວເຮົາຈັ່ງດຶງລົງເນາະ. ໂດຍ. ນ້ອງອອນກະໄປຫາອັນກົກໝາກເຂືອໝາກພິກເຈົ້າ ຄັນວ່າອັນນັ້ນກະກົນອອກໄປປູກໝາກໄມ້ເດີ ຢ້ານມັນລົ້ມໄມ້ມັນຫຍັງມາຫັ້ນແຫຼະ ວ່າມັນຫາກຕາຍ ຫາປູກໝາກໄມ້ເອົາ ຍ້າຍໄປຫຍັບມາພີ້ກໍໄດ້ ຫຼືວ່າຈັ່ງໃດ. ຫ້ອງນ້ຳນີ້ຊິເຮັດຢູ່ໝ່ອງໃດຊະນ້ອງອອນ? ກົກໝາກເຂືອຫັ້ນບໍ່? ຫັນໜ້າຂຶ້ນມາພີ້ບໍ່? ຫັນໜ້າອອກຕາເວັນອອກພີ້ເນາະ. ເພາະຢູ່ມຸມພີ້ກະນ້ຳມັນໄຫຼເຂົ້າເຮືອນເຂົາເຈົ້າພີ່ນ້ອງ ພຸ້ນກໍໄດ້ຄືກັນ. ກໍກະດູນນີ້ ຫຼືເຈາະທໍ່ເວັດ ຫຼືດູນເຊື່ອມມັນເຕັມຫ້ອງເວັດ ດອນຫ້ອຍຈຸດົງຢອ ຫາແຕ່ຕະຈິກາໄປເອນ. ເຮັດຢູ່ມຸມພຸ້ນບໍ່ນາງສອນ? ໝ່ອງກົກເຂືອບໍ່? ບັດນັ້ນນ້ຳມັນຊຶມເດ້ ມັນເຕັມເດ້. ເດັກນ້ອຍມັນຫຼິ້ນນ້ຳເດ້ ຫຼາຍ. ຫຼິ້ນແດ່ ອາບແດ່ ເດັກນ້ອຍ ເນາະ. ຢູ່ມຸມພຸ້ນກະຢູ່ມຸມຫັ້ນເນາະ. ມີແຕ່ວ່າວັດເບິ່ງແລ້ວກະຂຸດໂຕນີ້ແຫຼະໄວ້ບາດນີ້. ອັນນີ້ກະຕ້ອງຖາມຕ້ອງຄຸຍກັນເພື່ອຄວາມພ້ອມແຫຼະນີ້ພີ່ນ້ອງເອີຍ. ຖ້າວ່າໜຶ່ງມານີ້ ຖ້າເຮົາຂຸດໄດ້ນີ້ກະຊິປະຢັດຄ່າໃຊ້ຈ່າຍ. ແຕ່ວ່າ ຂຸດຕົວໃດ? ຂຸດຕົວເອົາທໍ່ຕົວນີ້ລະລົງ. ເຮົາຂຸດເອງ. ເຈົ້າຊິຂຸດໃຫ້ທາງເອື້ອຍເຈົ້າບໍ່? ໂດຍ ຂຸດເອງ. ວ່າຫາກບໍ່ໄດ້ລີບດອກ ຄັນວ່າເຮົາຂຸດມືເດັກມືນ້ອຍກໍໄດ້ຫັ້ນນະ. ເຮົາຂຸດເອງເນາະ. ຄັນວ່າເຈົ້າຊິອາສາຊ່ອຍທາງເອື້ອຍກະ ໂອ້ຍ ດີນຳຫຼາຍພີ່ນ້ອງເນາະ ເພາະວ່າຊິໄດ້ປະຢັດຄ່າໃຊ້ຈ່າຍຄ່າສ້າງນຳອີກ. ວ່າຖ້າຂຸດຖ້າຫຍັງແລ້ວບໍ່ນີ້ ບໍ່ເຕັມທີ່ນີ້ ປະມານ 5 ລ້ານປາຍ ເອົ້າ 5 ລ້ານ 5 ແສນ ຖ້າເພິ່ນຂຸດເພິ່ນຫຍັງແລ້ວເບິດເດີນີ້. ແຕ່ວ່າອັນນີ້ຖ້າເຮົາລົບຕົວນີ້ອອກໄປນີ້ກະຊິເຫຼືອຢູ່ກະຍັງບໍ່ຫຼາຍເນາະ. ໂດຍ. ເອົາ ສາວຽກຕົວນີ້ທາງນ້ອງສອນຊິອັນນີ້ພີ່ນ້ອງເອີຍ. ແຕ່ວ່າທາງຕົວນີ້ນະ ມື້ອື່ນບໍ່? 3 ແສນບໍ່ເຂົາເຈົ້າ? ໂດຍ 3 ແສນ. ລາວຕັດຊອຍ. ປະມານ 8 ໂມງນີ້ແຫຼະເດີ. ໂດຍ. ປະມານ 7 8 ໂມງ. ໂດຍ. ເຊົ້າຫຼາຍກະບໍ່ໄຫວພີ່ນ້ອງເອີຍ. ທີ່ກະຕື່ນແຕ່ 7 ໂມງແລ້ວ ສຽງກະເພື່ອອອກມາກະ 8 ໂມງ. ດີແລ້ວ ມາເບິ່ງນຳກັນໂຕນີ້ເນາະ. ໂດຍ. ວຽກກັນໂຕນີ້ ໃຫ້ລາວຄ່ອຍຕັດລົງເລີຍກໍໄດ້. ໄປຕອນລົງມາແລ້ວກໍຈັ່ງຕັດຕະລຸ່ມພີ້ ດຶງລົງໄປພຸ້ນເນາະ. ໂດຍ. ເຮັດພື້ນໄວ້ບາດນີ້. ຄັນວ່າອັນນັ້ນກໍໃຫ້ເຂົາເຈົ້າຕັດແລ້ວເຮັດຂຽງໄວ້. ໂດຍ. ຂຽງເຮັດຊອຍຢູ່ຊອຍກິນນະ ໄມ້ຂາມນີ້ ໂອ້ ແຂງໄດ໋. ງາມເດ້ນີ້ພີ່ນ້ອງ. ໂອ້ຍ ມະຂາມຫວານເນາະ. ເອົາແລ້ວ ມັນໃກ້ເຮືອນໂພດມັນເນາະ. ມັນອັນຕະລາຍໂພດ ຕັດອອກເລີຍຊະ. ຕັດອອກໃນກະແປນ ແລ້ວກະຈັ່ງມີຫຍັງປຸກສ້າງເຮັດເຮືອນຕໍ່ໄປອີກ ຍັງໄດ້ອີກ. ເອົານະ ໄປຢູ່ໂຊນພຸ້ນແຫຼະພີ່ນ້ອງເອີຍ ເຮັດຈັ່ງໃດ. ອັນນັ້ນ ຕອນນີ້ເຮົາກະຍັງ ອັນນີ້ຢູ່ ເພາະວ່າງົບກໍຍັງບໍ່ທັນໄດ້ພຽງພໍ. ໄປຊະນ້ອງຊອນ ໄປຍ່າງມາຕິດກັນກໍໄດ້ ໄປເບິ່ງອັນນ່າໝ່ອງຊິຂຸດກ່ອນກໍໄດ້. ໄປ ນ້ອງອອນມາພີ້ເຈົ້າ ເຈົ້າຂອງເຮືອນຊານເດ້. ໂອ້ ເຈັບພີ່ນ້ອງເອີຍ ເຈັບສິວຫຍັງມາຂຶ້ນຮອດຂຸມຂອບຕາ ໂພດໂພ. ອ່ະ ອັນນີ້ໄມ້ນະ. ໂອ້ ນີ້ກົກເຂືອຫຍັງອັນນີ້ນະ? ມະເຂືອ. ມະເຂືອຄືນບໍ່? ຄືມະເຂືອຫຍັງນີ້ນະ? ມະເຂືອເຮົາປູກ ໃນມະເຂືອບ່າວມາລີໃຫ້ແຕ່ດົນໆແລ້ວ. ອໍ ໂທ້ ເຮົາປູກຢູ່ສວນແດ່ ນີ້ແຫຼະຊະເນາະ ເປັນໝາກແລ້ວ ເນາະ ກຳລັງເລີ່ມເປັນໝາກກົ້ນນະ. ໂດຍ ເຮົາກິນສອງສາມເທື່ອ ກົ້ນນະຊິຫຼາຍເດ້ນີ້ເນາະ. ໂດຍ ຕ້ອງກົ້ນໄປປູກໃໝ່ນະ ເປັນໝາກໄດ້ນີ້. ມື້ວານກໍຕົ້ມມະເຂືອນີ້ແຫຼະກິນ ພໍໄດ້ຢູ່ໄດ້ກິນເນາະ ເຮັດໄດ້ຊະ. ໂດຍ ເພິ່ນວ່າຢູ່ພຸ້ນບັດມັນຈັກແນວໃດເນາະ. ໂດຍ ຄັນວ່າເຮົາ ມື້ນີ້ພີ່ນ້ອງ ຫ້ອງນ້ຳບັດຊິຫັນຂຶ້ນໄປພີ້ເນາະ. ໂດຍ ແລ້ວນີ້ ພັງທໍ່ພັງພຸ້ນຊະ ກະດີຄືກັນແຫຼະ ມາຢູ່ນີ້ກະມັນກະຫ່າງຈາກເຮືອນຫຼາຍ ແລ້ວແຕ່ທາງເຈົ້າຂອງເຮືອນຊານ ແລ້ວກະເບິ່ງຄຸຍນຳກັນຫັ້ນແຫຼະພີ່ນ້ອງ. ໂດຍ ແຕ່ກ່ອນອື່ນນີ້ເອົາກົກຂົວ ອັນນີ້ ຕອນນີ້ ມື້ອື່ນເຮົາເຮັດແຕ່ເຊົ້າແລ້ວ. ຂຸດອັນແຖວນີ້ບໍ່ຊອນ? ໂດຍ ຄັນວ່າເຈົ້າຄິດວ່າທໍ່ນະ ຂຸດບ່ອນອື່ນກໍໄດ້. ຊື້ເດ້ ບ່ອນນີ້ກໍໄດ້ ເຮັດຫ້ອງນ້ຳບ່ອນນີ້. ຫຶ? ເຮັດບ່ອນນີ້ເດ້ ເຮັດບ່ອນນີ້ເດ້ ຊັ້ນນີ້ ໃຫ້ ເທົ່ານັ້ນກໍເຫຼືອໄວ້ປະມານຈັກແມັດປາຍເນາະ. ໂດຍ ເອົາງ່າຍໆຊະ ໃຫ້ມັນເຫຼືອຈາກຫ້ອງນ້ຳໄປປະມານແມັດປາຍເນາະ ເພື່ອໄວ້ປູກເຄື່ອງຂອງ. ໂດຍ ບໍ່ໃຫ້ມັນຕິດກັນ ບໍ່ໃຫ້ກັບຕິດແດນເນາະ ດຽວມັນຄົງລາຄານ້ຳມັນໄຫຼ ມັນຊິຍາກ. ໂດຍ ມັນບໍ່ຄືເດ້. ແມ່ນຫັ້ນແຫຼະ. ພໍດີລະ ນີ້ວັດພຸ້ນມາແມັດ 50 ແຖວນີ້ແມັດ 50 ກໍແມ່ນຂຸດທໍ່ແຖວນີ້ແຫຼະເນາະ. ໂດຍ ແຖວນີ້ແຫຼະ. ເອົາ ນີ້ກໍຈັ່ງວ່າກັນຊະພີ່ນ້ອງເອີຍເນາະ ເພາະວ່າທໍ່ເຮົາກໍມີຢູ່ສາມອັນ. ໂອເຄແລ້ວ ສາມອັນນີ້ກະ ລະບາຍນ້ຳກໍຈັ່ງໃຫ້ມັນໄຫຼຄ້າງລົງໄປເພິ່ນພຸ້ນແຫຼະພີ່ນ້ອງ. ມັນມີແຕ່ປ່າແຕ່ຫ້ວຍຢູ່ ໄຫຼລົງໄປພຸ້ນແຫຼະ ຊຶມໄປ. ນີ້ລະພີ່ນ້ອງ ເອີຍເນາະ ກົ້ນເອົາຂອງປູກຂອງຝັງເອົາໄວ້ເນາະ ປູກເຂືອ ກຳລັງ ແນວຕັດໄມ້ນີ້ ມື້ອື່ນມື້ຮືຈຶ່ງຂຸດທໍ່ເວັດ. ຈັ່ງວ່າເບິ່ງກ່ອນ ຄັນວ່ານັ້ນກໍ ເພາະວ່າມື້ໜ້າບັດຊິໄດ້ເດີນທາງເມືອບ້ານຫັ້ນນະ. ໂດຍ ເດີນທາງເມືອບ້ານແລ້ວກໍຢ້ານຢູ່ຫຼາຍມື້ຢູ່ຫັ້ນນະ. ໂດຍ ກໍເລີຍຈັ່ງວ່າ ເພິ່ນນັ້ນກໍ ເພິ່ນ ຄັນວ່າເຈົ້າມີວຽກກໍເຮັດວຽກເຈົ້າກ່ອນກໍໄດ້ ຢ້ານບໍ່ໄດ້ລີບດອກ ເພາະວ່າງົບກໍຍັງບໍ່ທັນໄດ້ພໍຫັ້ນນະ. ໂດຍ ຄັນວ່າເຮົາຂຸດເຕັມທີ່ກໍສອງມື້ເນາະ. ໂດຍ ຊິບໍ່ແລ້ວອີກບໍ່? ດິນມັນອ່ອນຢູ່ແລ້ວວ່າແຖວນີ້ເນາະ. ອ່ອນ ບໍ່ໄດ້ມີດິນດານບໍ່? ໂດຍ ຊິງ່າຍດອກຊະເນາະ. ເບີດນະເອີຍ ດິນແຖວນີ້. ຮະ? ມັນມີຂຸມບໍ່ເດ້ ບ່ອນນັ້ນມັນເຕັມແລ້ວ. ໂອ້ ຫັ້ນ ໄປຂຸດຊື່ໆ. ໄດ້ຢູ່ດອກຊະເນາະ. ໂດຍ ໂອເຄ ໂອເຄ ຊະພີ່ນ້ອງເນາະ. ໂອ້ຍ ຍັງວ່າກັນ ໄປເນາະ ດຽວມາພີ້ລະ ທາງນ້ອງອອນ ມານັ່ງຢູ່ໂຖນີ້ກໍໄດ້. ດຽວຝາກຂອບມຸກຂອບໃຈທາງແມ່ເພິ່ນກ່ອນ ນັ່ງນັ້ນລະ. ແຈ້ງຢູ່ບໍ່ລະ? ເຈົ້າມາຍ່າງມາໃກ້ໆພີ້ກໍໄດ້. ມັນບໍ່ນັ້ນບໍ່? ເຈົ້າໃສ່ກັກສອງບໍ່? ແຈ້ງແລ້ວ. ມັນບໍ່ໄກໂພດບໍ່? ກັກສອງບໍ່? ໄດ້ຢູ່ດອກເນາະ. ມັນຢາກມືດເລີຍພີ່ນ້ອງເອີຍ ມື້ວານນີ້ກໍມືດໂອ້ຍ ສຸນວນເດ້ ໄດ້ຢູ່ບໍ່? ໄດ້ຢູ່. ຫຶ? ກັກສອງບໍ່? ໂດຍ. ຮະ? ໃສ່ເບິ່ງຫະ ໂທລະສັບຍັງບໍ່ຄ່ອຍດີຢູ່ຊ້ຳພີ່ນ້ອງເອີຍ. ໄດ້ລະ. ເພາະມັນໄກໂພດນີ້. ນີ້ ໂອເຄ ອ່ະ ອ່ານເອົາ ນີ້ເອົາໃກ້ໆນີ້ ເພາະວ່າຈະໄປຢືນມັນ ອັນນັ້ນແລ້ວ ປະມານນີ້ແຫຼະເນາະ. ເອົາ ໄລ່ພີ່ນ້ອງເນາະ. ອັນນີ້ບິນ ຍອດທີ່ອ້າຍຊື້ສັ່ງມາ ບັດນີ້ເຫຼືອແຕ່ເສົາເດີ. ໂດຍ. ເສົານີ້ກໍໜ້າຈະປະມານວັນທີ 1 ຕາມທີ່ເພິ່ນແຈ້ງມາ. ຄັນວ່າແລ້ວລະ ເຂົາເຈົ້າກໍຊິມາສົ່ງເລີຍເນາະ. ຖ້າອ້າຍບໍ່ຢູ່ ເຂົາເຈົ້າກໍດູແລນັ້ນເດີ ໃຫ້ເພິ່ນເອົາເຂົ້າມາໄວ້ໃນພີ້ແຫຼະ. ອ້າຍບອກຄຸຍກັບທາງເພິ່ນຮຽບຮ້ອຍແລ້ວ ເງິນຈ່າຍຮຽບຮ້ອຍແລ້ວເດີ. ໂດຍ. ກະເງິນງົບທາງແມ່ອອນເນາະ 6,800,000 ແຕ່ວ່າເຮົາຈ່າຍໄປມື້ນີ້ກະ 6,875,000 ກີບເນາະ. ກໍຖືວ່າເບິດພໍດີບາດນີ້ເດີ ແຕ່ວ່າ ໂດຍ ມີຫຍັງເພີ່ມເຕີມກໍຈັ່ງວ່ານຳກັນອີກຮອບໜຶ່ງເນາະ. ໂດຍ. ເຮົາຊິ ໂດຍ ເອົາແຫຼະເນາະ ຝາກ ໂດຍ ຂອບມຸກຂອບໃຈທາງແມ່ແອນ ໂດຍ ເນາະ ບໍ່ຜິດບໍ່ຖືກແລ້ວພີ່ນ້ອງ. ຂອບຄຸນແມ່ແອນຫຼາຍໆເດີ ທີ່ຊົດຊ່ອຍຫ້ອງນ້ຳໃຫ້ເຮົາ. ຂໍໃຫ້ແມ່ແອນຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ແມ່ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ ຂໍໃຫ້ອາຍຸໝັ້ນຂວັນຍືນ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈ ທັງໝົດຄອບຄົວແມ່ແອນເດີ ຂໍໃຫ້ລ່ຳລວຍຕະຫຼອດປີ ແລະ ຕະຫຼອດໄປເດີ ຂໍໃຫ້ເທວະດາຮັກແພງຫຼາຍໆເດີ ທັງໝົດຄອບຄົວ ແລະ ທັງໝົດ FC ທຸກຄູ່ທຸກຄົນເດີ ສາທຸ ແລະ ທັງອ້າຍນຳເດີ ຂໍໃຫ້ອ້າຍໄປໃສມາໃສໃຫ້ລອດປອດໄພ ຂໍໃຫ້ອ້າຍໄປໃສມາໃສມີຄົນຮັກຄົນແພງຕະຫຼອດປີ ແລະ ຕະຫຼອດໄປ ຂໍໃຫ້ອາຍຸຍືນຍາວ ຂໍໃຫ້ຢູ່ເຢັນເປັນສຸກ ຂໍໃຫ້ສຸກກາຍສະບາຍໃຈ ຂໍໃຫ້ມີຄວາມສຸກ ແລະ ສຸກກາຍສະບາຍທັງໃຈເດີ ສາທຸ. ໂດຍ ເອົາ ອັນໃດເນາະ ໂດຍ ມີແຕ່ວ່າມື້ອື່ນບໍ່ໄດ້ໄປໃສແລ້ວຫວາ ມື້ອື່ນ? ມື້ອື່ນພັກຜ່ອນແຫຼະ ເມື່ອຍແຮງ. ໂອເຄ ພໍດີແລ້ວເບິ່ງວຽກນຳກັນໂຕນີ້ເນາະ. ໂດຍ ເຈົ້າກະກົນອັນກົກຫຍັງຈະອອກໄປ. ໂດຍ. ຫາກົນໄປປູກໝາກໄມ້ກ່ອນ ຊິໄດ້ຕັດກົກຂາມອັນນີ້ອອກ ແລ້ວກະຊິໄດ້ແປນບາດນີ້ເນາະ. ໂດຍ. ໃຫ້ເຂົາເຈົ້າສີນແບບຄືຕັດເປັນພື້ນໄວ້ຫັ້ນແຫຼະ. ໂດຍ. ເອົາໄປລ້ຽງໄວ້ທາງຫຼັງພຸ້ນ. ໂດຍ. ຫຼັງໝ່ອງຂອງເຮືອນພຸ້ນ. ຕັດແຕ່ເຊົ້າ. ຈັກໜ້ອຍເຈົ້ານະບໍ່ໄດ້ເລີຍບໍ່ນ້ອງສອນ? ໂສ້ຂາດບໍ່? ໂສ້ກັບຊອງມາມັນບໍ່ໄຫວ ກັບຈັກມັນນ້ອຍແດ່ນະເນາະ ມັນ ຢ້ານມັນ ຈັກໜ້ອຍຕັດແລ້ວ ຈັກໜ້ອຍຕັດພໍດີເຄິ່ງໜຶ່ງ ຈັກຕາຍກ່ອນ. ມັນຕັດໄມ້ໃຫຍ່ໜ້ອຍໜຶ່ງມາ ມັນຕ້ອງເອົາຈັກລຸ້ນໃຫຍ່ເນາະ. ໂດຍ. ຕັດອັນຈັກນ້ອຍໆນີ້ຕ້ອງ ຄັນຕັດສີນກະປອກກະແປກນັ້ນໄດ້ຢູ່ເນາະ. ໂດຍ ກະປອກກະແປກຢູ່ເທິງ ຢູ່ລຸ່ມ ແລ້ວເວົ້າເຖິງຕົວລຸ່ມນີ້ນັ້ນບໍ່ໄດ້ເນາະ. ອັນນັ້ນເປັນຫຍັງ ບັນຫາກໍຄື ກັບດາບມັນກໍສັ້ນແດ່ໜ້ອຍ ກັບດາບສັ້ນ ກັບມັນຊິນັ້ນແດ່ເນາະ. ໂດຍ. ອັນນັ້ນພີ່ນ້ອງກໍເລີຍຢາກໃຫ້ຫາທາງຈ້າງເພິ່ນເນາະ. ໂດຍ. ເພິ່ນຊິເອົານຳ 300,000 ກີບ ກໍຕັດຈົນແລ້ວເບິດພຸ້ນແລ້ວພີ່ນ້ອງເອີຍ ກໍເບິ່ງນຳກັນມື້ອື່ນເນາະ. ອັນວ່າອັນນີ້ໄດ້ຊັ້ນເນາະ ປູນເຮົາ ເວລາຟ້າຝົນຕົກລົງມານີ້ ມັນສາດເຂົ້າໃນຕາລົງຕາລ່າງເຈົ້ານີ້ ມັນນັ້ນຢູ່ບໍ່ນ້ອງອອນ? ປຽກ ປຽກຢູ່ບໍ່? ໂດຍ. ເພາະວ່າພື້ນນີ້ຮອງກໍບໍ່ໄດ້ນັ້ນຊັບ. ໂດຍ. ມີແຕ່ວ່ານີ້ໄດ້ຊະ ຝົນຕົກປຽກໝົດ ຝົນຕົກແຮງ. ກໍຊິບໍ່ນັ້ນດອກມັ້ງເນາະ. ໂດຍ. ຄັນວ່ານັ້ນກໍ ຄັນວ່າຝົນສາດມາ ເຈົ້າກໍເອົາຊາຍນີ້ກໍໄດ້ເດີ. ໂດຍ. ເອົາຊາຍນີ້ໄປເຮັດກັ້ນໄວ້ ກັ້ນຄືຄັນນານະ. ໂດຍ. ກັ້ນໃຫ້ມັນອອກໄປທາງອື່ນ ຕັນໄວ້ນະນ້ອງເດີ. ໂດຍ. ເຮັດສູງ ເອົາສ່ວນຫັ້ນແຫຼະ ກັ້ນໄວ້ກ່ອນ ກັ້ນເຜື່ອໄວ້ ເພາະວ່າພື້ນລາວຢູ່ເທິງພຸ້ນມັນສູງນະ ນ້ຳມັນທະລັກເຂົ້າມາໃຕ້ຖົນນີ້ ມັນປຽກໄປເລີຍເນາະ. ໂດຍ. ແບບນ້ຳກໍຫ້ອຍຢູ່ຕາລ່າງເຮືອນນັ້ນແຫຼະ ຝົນຕົກແຮງເດ້. ວ່າກັນຫັ້ນລະ ດູແລເບິ່ງນຳບັດນີ້ເນາະ ມື້ອື່ນຈັ່ງວ່າກັນ ພີ່ນ້ອງເອີຍ ມາຕິດຕາມເບິ່ງໂຕນີ້ເນາະ. ໂດຍ ເຮົາດີໃຈແຮງ. ດີໃຈບໍ່? ໂດຍ ຕື່ນເຕັ້ນ. ທາງນ້ອງຄອນຍັງຄັກແລ້ວ. ໂດຍ ບໍ່ສຽງມາໂລດ ລູກເຮົາກໍດີໃຈນຳ. ບຸກເຂົ້າມາແລ້ວດຶງຫົວນີ້ບອມໆ ແລ້ວຕົກໃຈພີ່ນ້ອງ ຫຍັງລາວວະ. ເຮົາເມືອກໍເຫັນແບບລູກເຮົາບອກ ແມ່ເອີຍ ເຮົາດີໃຈແຮງແມ່ເອີຍ ແຕ່ເກົ່ານີ້ລຳບາກນີ້ ແມ່ຢາກຊ່ອຍ ແບບ FC ຢາກຊ່ອຍເຮັດຫ້ອງນ້ຳເດ້ແມ່ ດີໃຈແຮງ ລູກເຮົາບອກເຮົາແດ່. ໂອ້ ລາວກໍຊ່າງເວົ້າເນາະ. ໂດຍ. ລາວເວົ້າເປັນໃດ ບໍ່ສຽງຖາມວ່າ ດີໃຈບໍ່ລູກ? ລາວວ່າ ດີໃຈ ລາວວ່າ ດີໃຈ. ເຮົາເມືອແຕ່ເຮັດວຽກ ມັນກໍລູກເຮົາຖາມເຮົາອີກ ເວົ້ານຳເຮົາອີກ ແມ່ເອີຍ ດີໃຈແຮງ ສະບາຍແລ້ວ ໄດ້ຫ້ອງນ້ຳ. ຜູ້ເອື້ອຍຫັ້ນບໍ່? ໂດຍ ນາງຄອນນັ້ນ. ໂດຍ. ອັນກາງຄືນປະມານ 7 ໂມງ ລາວກໍອ່ານໜັງສືຄູ່ມື້. ລາວເບິ່ງສູດ ໂອເຄ ລາວແບບ 212 ທ່ອງ ໂດຍ ກົດສູດເລກ ຕັ້ງໃຈຮຽນ ບວກເນາະ ລາວຄູ່ມື້ເລີຍ. ດີໆ ເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ມາກໍຕິດຕາມເບິ່ງນຳກັນບາດນີ້ເນາະ. ໂດຍ. ຂຶ້ນຢູ່ກັບງົບ ພີ່ນ້ອງ ງົບມາເລັວປັບ ເຮົາກໍເຫັນປັບໂລດແຫຼະ ບໍ່ຍາກດອກເນາະ ມີຫຍັງກະ ໄປຊະເນາະ ມີແຕ່ວ່າຕາມນັ້ນລະ ຫາກິນເຂົ້າກິນນ້ຳເດີ ອ້າຍກໍ ຫາກິນເຂົ້າກ່ອນ. ອ້າຍກໍຊິອອກເມືອພຸ້ນລະ ບາດນີ້ຫາກິນເຂົ້າ ໂດຍ ກິນນ້ຳກ່ອນ ຫິວເຂົ້າພີ່ນ້ອງ ໂດຍ ມື້ຈັ່ງມາ ສະບາຍດີເດີ ຕິດຕາມນຳກັນເນາະ. ໂດຍ. ໝາກພິກໝາກເຂືອນັ້ນກໍຂົນອອກໄປປູກໝ່ອງໃໝ່. ໂດຍ. ເພາະວ່າຊິໄດ້ເຮັດຫ້ອງນ້ຳທາງນັ້ນເນາະ. ເອົາ ລໍ້ທາງເຈືອງນີ້ກະແນວໃດເນາະ ຊິໄດ້ໃຊ້ບໍ່ ຍັງບໍ່ຊິໄດ້ໃຊ້ນີ້ ເອົາມື້ຄືນລາວກ່ອນກໍໄດ້ນ້ອງເດີ. ອາຍຸ ທັງເທື່ອວ່ານ້ອງຮັງເທື່ອເຂົາເຈົ້າເສຍຫຍ້າເສຍຫຍັງ ວ່າອັນນີ້ຈັກຍາມໃດຊິໄດ້ຂຸດຫັ້ນນະ. ເຮົາໄປເສຍຫຍ້າ ເສຍແຕ່ເຊົ້າ ສົ່ງເລີຍ. ໂດຍ ຈັ່ງເອົາໄປໃຫ້ລາວກໍໄດ້ຊະເດີ. ໂອເຄ ໄປເນາະ ບາດນີ້ເຮົາ ຕາມນັ້ນແຫຼະພີ່ນ້ອງເອີຍ. ເທົ່າໃດແລ້ວ ເຮົາຈັກນາທີ? ປາຍນາທີ. ໂອເຄຊະເນາະ ຕາມນັ້ນແຫຼະພີ່ນ້ອງເອີຍ ຕິດຕາມເບິ່ງນຳກັນເນາະ ມື້ອື່ນນີ້ແຫຼະ ຈວດບາດນີ້. ມີແຕ່ວ່າຈັ່ງໃດກໍຝາກທາງພໍ່ແມ່ພີ່ນ້ອງປ້າລຸງ FC ເຮົາຄືເກົ່າຄືເດີມເດີພີ່ນ້ອງເນາະ. ຕິດຕາມເບິ່ງນຳກັນເນາະ ເປັນກຳລັງໃຈທາງນ້ອງອອນແມ່ລູກສີ່ພີ່ນ້ອງ. ຕອນນີ້ກໍກຳລັງເລີ່ມຫ້ອງນ້ຳນີ້ແຫຼະພີ່ນ້ອງ. ຖ້າວ່າມີຫຍັງເພີ່ມເຕີມຈັ່ງໃດ ດຽວທາງບໍ່ຊຽງມາແຈ້ງໄດ້ຮັບຮູ້ຂ່າວນຳກັນອີກຮອບໜຶ່ງເນາະພີ່ນ້ອງເນາະ. ເອົາ ກະນີ້ແຫຼະພີ່ນ້ອງເນາະ ກະກ່ອນອື່ນເນາະ ກະມີແຕ່ວ່າຂອບມົກຂອບໃຈ ຂອບບຸນຂອບຄຸນທາງແມ່ແອນເນາະ ຢູ່ທາງຕ່າງປະເທດເດີເນາະ ພ້ອມຄອບຄົວ ຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງ ພະລາໄມ ໂລກໄພໄຂ້ເຈັບເນາະ ບໍ່ວ່າຊິເຮັດທຸລະກິດການງານ ຫຼືວ່າການຄ້າການຂາຍ ກໍປະກອບສິ່ງໃດກໍຂໍໃຫ້ມີແຕ່ຄວາມຈະເລີນກ້າວໜ້າຮຸ່ງເຮືອງຕະຫຼອດປີ ແລະ ຕະຫຼອດໄປເນາະ. ລາໄປກ່ອນ ບາຍບາຍເດີພີ່ນ້ອງເນາະ ດຽວຕິດຕາມນຳກັນອີກມື້ອື່ນເນາະ.